ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວ. ສາວຫຼ້າຂໍຝາກໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີພີ່ນ້ອງ. ມື້ນີ້ກໍເປັນມື້ທີ່ພໍ່ແພັດຕີ້ຊິໄດ້ຮັບເງິນຄ່າຊ່າງເນາະພີ່ນ້ອງເນາະ. ສາວຫຼ້າຊິເອົາເງິນໄປຈ່າຍໃຫ້ທາງພໍ່ແພັດຕີ້ເນາະພີ່ນ້ອງ ເພາະວ່າສາວຫຼ້າເປັນຄົນຖືເງິນຄ່າຊ່າງນັ້ນເອງເນາະພີ່ນ້ອງ. ມື້ນີ້ກໍເປັນມື້ທີ່ສາບເຮືອນເສັດເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍຊິເອົາເງິນໄປໃຫ້ເຂົາເຈົ້າ ຄ່າຊ່າງກໍຢູ່ນີ້ເນາະພີ່ນ້ອງເນາະ. ປະມານ 3 ອາທິດເນາະ ເຮັດງານປະມານ 3 ອາທິດ ຕັ້ງແຕ່ສາບເຮືອນມານີ້ ຕັ້ງແຕ່ເລີ່ມສາບຕັ້ງແຕ່ວັນທີ 9 ເນາະພີ່ນ້ອງ ຈົນຮອດທຸກມື້ນີ້ວັນທີ 30 ເນາະ ກະຕີໄປວ່າ 3 ອາທິດເນາະພີ່ນ້ອງ. ສຸດທ້າຍກະເດີນທາງມາຮອດມື້ນີ້ເນາະ ກະຄືເປັນມື້ທີ່ໄດ້ຮັບເງິນເນາະພີ່ນ້ອງ. ໄປເບິ່ງກັນວ່າພໍ່ແພັດຕີ້ຊິໄດ້ເທົ່າໃດເນາະ ເພາະວ່າເຂົາເຈົ້າເຮັດນຳກັນສີ່ຄົນເນາະ ເຂົາເຈົ້າຕ້ອງຫານກັນສີ່ຄົນເນາະ. ໄປເບິ່ງກັນວ່າຊິຕົກຄົນລະເທົ່າໃດເນາະ. ຄ່າຊ່າງຫາລວມທັງເບິດຫາ ມັນຊິມີສອງລັອດເນາະພີ່ນ້ອງ ດ້ານໃນແລ້ວກະດ້ານນອກເນາະ ລວມກັນທັງເບິດຫາປະມານ 13 ລ້ານກວ່າໆເນາະພີ່ນ້ອງ. ດຽວໄປເບິ່ງນຳສາວຫຼ້າວ່າພໍ່ແພັດຕີ້ຊິໄດ້ເທົ່າໃດເນາະພີ່ນ້ອງເນາະ. ນີ້ຄ່າຊ່າງກໍຢູ່ໃນມືສາວຫຼ້າ ດຽວຊິໄປໃຫ້ອັນເຂົາເຈົ້າ ແລ້ວກະເຂົາເຈົ້າຊິແບ່ງກັນອີກເທື່ອໜຶ່ງຫັ້ນນະ. ລໍລຸ້ນວ່າພໍ່ແພັດຕີ້ຊິໄດ້ເທົ່າໃດ ເພາະວ່າເຂົາເຈົ້າກະໃຫ້ສ່ຳກັນຫັ້ນແຫຼະພີ່ນ້ອງ. ເຂົາເຈົ້າຊິຄິດໃຫ້ສ່ຳກັນເລີຍເນາະ. ຄົນນ້ອຍກໍນອນແລ້ວ ດຽວຊິປະຄົນນ້ອຍນອນຢູ່ເຮືອນ ດຽວສາວຫຼ້າຊິໄປເຮືອນນ້ອງສາວເນາະ ເພາະວ່າຕອນນີ້ເຂົາເຈົ້າກະໃກ້ຊິແລ້ວແລ້ວເດ້. ດຽວສາວຫຼ້າຊິເອົາເງິນໄປໃຫ້ເຂົາເຈົ້າ ແລ້ວກະຖ້າເບິ່ງວ່າພໍ່ແພັດຕີ້ຫາຊິເອົາເງິນມາໃຫ້ສາວຫຼ້າເທົ່າໃດເນາະ. ໄປ ໄປນຳກັນເລີຍ. ໄປພີ່ນ້ອງ ດຽວເອົາເງິນໄປໃຫ້ຊ່າງກັນ ມາລຸ້ນກັນວ່າພໍ່ແພັດຕີ້ຊິໄດ້ເທົ່າໃດເນາະ. ພໍໄດ້ຢູ່ໄດ້ກິນພີ່ນ້ອງເອີຍ ເຮັດວຽກຢູ່ລາວກະຊິປະມານນີ້ແຫຼະ ບໍ່ໄດ້ເກັບໄດ້ກຳດອກ ແຕ່ພໍໄດ້ຊື້ພິກຊື້ເກືອເນາະພີ່ນ້ອງ. ໄປ ເຫຼືອແຕ່ທວນດ້ານໜ້າເນາະ ເສັດສົມບູນແລ້ວເດີ ສາບເຮືອນເຮົາ. ມາເບິ່ງຄ່າຊ່າງກັນ. ນັບ ນັບແລ້ວ ໃຊ້ຕົວໄດ້ 8 ແສນນະ. ເອົ້າ ສົ່ງຄືນເຈົ້າອັນນີ້ ເອົາ ສົ່ງຄືນ 4 ແສນ ລ້ານ 4 ພໍດີ ລ້ານ 4 ເຈົ້າຂອງເຂົາພຸ້ນນະ ເຂົາຄືພວກຊ່າງ ພວກຊ່າງລ້ານ 5 ເຂົາຢູ່ເທິງລ້ານ 5 ເຂົາຢູ່ລຸ່ມລ້ານ 4. ເອີ ນີ້ ໄອ້ຄົນເຮັດງານບໍ່ໄດ້ເງິນ ຈ່າຍດ່າຊື່ໆນະ ອ້າຍ. ເຫັນບໍ່ ຄົນບໍ່ໄດ້ເຮັດງານນີ້ໄດ້ເງິນແລ້ວນີ້. ຄົນບໍ່ໄດ້ເຮັດງານນີ້ໄດ້ຈັບເງິນກ່ອນ. ໂອ້ຍ ພວກນີ້ເຂົາແນ່ນອນຄືຫຍັງ ເຂົາກ່ອນມັນຊິອອກພຸ້ນນະ ກັນຫັ້ນ ຫັ້ນ ເມື່ອບອກທີໜຶ່ງແລ້ວ ເຫັນມີເອົາເງິນໄປເບິດ ບໍ່ໄດ້ໂມ້ນຳລາວ. ວ່າມັນຫາເລື່ອງຕໍ່ໜ້າເລີຍແມ່ ບໍ່ໄດ້ໂມ້ນນຳໄອ້ພິມນະ ເພິ່ນວ່າ ຈະໄດ້ ໄປນຳອາຈານເນາະ ບໍ່ໄດ້ເອົາເງິນໄປໂມ້ນບໍ່ ຫາໝ່ອງນອນໃຫ້ແດ່ເດີ. ລຳລຽງ ໂມ້ນບໍ່ວະ ໂມ້ນນຳເຂົາດອກວ່າເຂົາເອົາເງິນໄປໝົດ. ພີ່ນ້ອງ ນີ້ ສາວຫຼ້າກໍໄປຮັບເງິນພໍ່ແພັດຕີ້ມາເປັນທີ່ຮຽບຮ້ອຍເນາະ. ພໍ່ແພັດຕີ້ກໍໄດ້ 1 ລ້ານ 4 ແສນກີບເນາະພີ່ນ້ອງ ເພາະວ່າເຮັດກັນສີ່ຄົນເນາະ. ເຂົາເຈົ້າແບ່ງໃຫ້ກະໄດ້ສ່ຳນີ້ ທຸກໆຄົນກະຊິໄດ້ສ່ຳກັນນີ້ແຫຼະ. ອາດຊິມີຄົນທີ່ແບບວ່າເປັນງານກວ່ານະ ກະຊິໄດ້ຫຼາຍກວ່ານິດໜ້ອຍເນາະ. ສ່ວນນີ້ກະເປັນເງິນຂອງພໍ່ແພັດຕີ້ ພໍ່ແພັດຕີ້ກະເພິ່ນບໍ່ໄດ້ເປັນຊ່າງແບບ 100% ຫັ້ນນະ ເພິ່ນກະແບບອາໄສໄປເຮັດນຳເຂົາເຈົ້າຫັ້ນນະ ເພື່ອແບບວ່າເກັບກ່ຽວປະສົບການ ເວົ້າງ່າຍໆ. ເພິ່ນໃຫ້ມາສ່ຳນີ້ ສາວຫຼ້າກະຖືວ່າໂອເຄເດ້. ລອບນີ້ໄດ້ 1 ລ້ານ 4 ແສນກີບເນາະ ລອບກ່ອນກະໄດ້ 1 ລ້ານ 7 ແສນກີບເນາະພີ່ນ້ອງ ລວມກັນກະ 3 ລ້ານ 1 ແສນກີບພີ່ນ້ອງ. ຖ້າຫາກວ່າຄິດເປັນເງິນບາດກະປະມານ 4,900 ບາດເນາະພີ່ນ້ອງ ເພາະສາວຫຼ້າບວກລົບຄູນຫານມາເປັນທີ່ຮຽບຮ້ອຍແລ້ວ. ສ່ວນພໍ່ແພັດຕີ້ກະບໍ່ໄດ້ຈັບເງິນຄືເກົ່າພີ່ນ້ອງ ເພາະວ່າໄອ້ສາວຫຼ້າເອົາໄປໃຫ້ເພິ່ນ ແລ້ວເພິ່ນກະຈ່າຍເລີຍຫັ້ນນະພີ່ນ້ອງ ກະຈ່າຍມາໃຫ້ສາວຫຼ້າເລີຍ ສາວຫຼ້າກະເລີຍເປັນຄົນຮັບຊັບເນາະພີ່ນ້ອງ. ສ່ວນທີ່ຄົນເຮັດວຽກກະຄືເປັນພໍ່ແພັດຕີ້ ສ່ວນຄົນທີ່ຮັບເງິນກໍຄືເປັນສາວຫຼ້າເນາະພີ່ນ້ອງ ກໍຊິບໍ່ແຕກຕ່າງກັນດອກ ເພາະວ່າພໍ່ແພັດຕີ້ ເວລາເພິ່ນໄດ້ເງິນມາ ເພິ່ນກໍຊິມາໃຫ້ສາວຫຼ້າທຸກບາດທຸກສະຕາງຄືເກົ່າເນາະ ເພາະພໍ່ແພັດຕີ້ເປັນຄົນທີ່ບໍ່ໃຊ້ເງິນ ເວລາຫາເງິນມາກໍຊິໃຫ້ເມຍເປັນຄົນຈັດການບໍລິຫານເລື່ອງເງິນເນາະ ເພາະແພັດຕີ້ເປັນຄົນຫາເງິນ ມີໜ້າທີ່ຫາເງິນຢ່າງດຽວ ເລື່ອງການແບບວ່າຈັດການບໍລິຫານເລື່ອງເງິນນະ ຊິເປັນໜ້າທີ່ຂອງສາວຫຼ້າເນາະພີ່ນ້ອງ. ບໍ່ແມ່ນວ່າຫາກະເປັນເດ້ ເປັນມາຕັ້ງແຕ່ແລກໆແລ້ວ ຕັ້ງແຕ່ຢູ່ນຳກັນມາເນາະ ເພາະແພັດຕີ້ຊິໃຫ້ສາວຫຼ້າເປັນຄົນບໍລິຫານເລື່ອງເງິນ ເອົາເວົ້າງ່າຍໆກະສາວຫຼ້າກະມີປະສິດທິພາບເລື່ອງການບໍລິຫານເງິນ ເລື່ອງການຈັບຈ່າຍໃຊ້ສອຍ ແບ່ງເກັບເທົ່າໃດ ແບ່ງໃຊ້ເທົ່າໃດ ຕັ້ງແຕ່ຕອນຢູ່ກຸງເທບ ສາວຫຼ້າກໍຊິເປັນຄົນເກັບເງິນເນາະ ເວລາເງິນອອກມາປຸບ ຊິໂອນເຂົ້າບັນຊີສາວຫຼ້າຄົນດຽວເນາະພີ່ນ້ອງ ເງິນຂອງພໍ່ແພັດຕີ້ກໍຊິໂອນເຂົ້າບັນຊີສາວຫຼ້າເລີຍ ສາວຫຼ້າກໍຊິເປັນຄົນແບບແບ່ງເກັບແບ່ງໃຊ້ເອງເນາະພີ່ນ້ອງ ອັນນີ້ກໍຄືຄວາມເຊື່ອໃຈຫັ້ນແຫຼະ ເພາະວ່າສາວຫຼ້າບໍ່ເຄີຍອອກນອກลู่ນອກທາງເນາະ ສາວຫຼ້າເກັບທຸກບາດ ເກັບທຸກສະຕາງ ເພື່ອຜົນປະໂຫຍດຂອງຄອບຄົວນີ້ແຫຼະພີ່ນ້ອງ ສາວຫຼ້າກໍບໍ່ໄດ້ເອົາໄປໃສເນາະ ເງິນທຸກບາດທຸກສະຕາງກໍຄືຢູ່ໃນຄອບຄົວທັງເບິດເນາະ ເພາະແພັດຕີ້ເພິ່ນກໍຄ່ອນຂ້າງຊິໄວ້ໃຈສາວຫຼ້າ ໝັ້ນໃຈສາວຫຼ້າຫັ້ນນະວ່າ ສາວຫຼ້າຈັດແຈງເລື່ອງການເງິນນີ້ໂອເຄເນາະ ເພິ່ນກໍເລີຍຊິບໍ່ມີຄວາມຄິດຊິມາຈຸກຈິກເລື່ອງເງິນເນາະ ຢາກກິນຫຍັງກໍແຄ່ບອກ ສາວຫຼ້າກໍຊື້ໃຫ້ກິນຫັ້ນນະ ເລື່ອງການຢູ່ການກິນສາວຫຼ້າກໍບໍ່ເຄີຍໃຫ້ອົດເນາະພີ່ນ້ອງ ກໍຄືແບບວ່າຊິຢູ່ໃນມາດຕະຖານ ຊິບໍ່ຟຸມເຟືອຍເກີນໄປ ແລ້ວກໍຊິບໍ່ອົດເກີນໄປຫັ້ນນະ ແຕ່ເຮົາຕ້ອງເກັບເງິນໃຫ້ໄດ້ຫຼາຍກວ່າໃຊ້ເນາະພີ່ນ້ອງ ສາວຫຼ້າຊິເປັນຄົນແບບນີ້ເດ້ ພໍ່ແພັດຕີ້ກໍເລີຍວ່າຄ່ອນຂ້າງຊິໄວ້ໃຈເລື່ອງນີ້ເນາະ ເພິ່ນຊິບໍ່ຄ່ອຍສຸງສິງເລື່ອງເງິນແຫຼະ ຄືຢ່າງກັບມາຢູ່ບ້ານກໍຄືກັນ ເວລາເພິ່ນໄປເຮັດວຽກມາ ໄປເຮັດງານມາ ເວລາໄດ້ຮັບເງິນມາ ເພິ່ນກໍຊິໃຫ້ສາວຫຼ້າທຸກບາດເລີຍເນາະ ເວລາເພິ່ນຢາກກິນຫຍັງ ເພິ່ນກໍແຄ່ບອກສາວຫຼ້າ ສາວຫຼ້າກໍຊື້ມາໃຫ້ກິນເນາະ ແຕ່ພໍ່ແພັດຕີ້ນີ້ຊິເປັນຄົນບໍ່ຄ່ອຍຈຸກຈິກ ເລື່ອງກິນເລື່ອງຢູ່ກະ ເມຍເຮັດຫຍັງໃຫ້ກິນກະສາມາດກິນໄດ້ທຸກຢ່າງເນາະ ເພິ່ນຊິບໍ່ແບບວ່າເລື່ອງມາກ ເມຍເຮັດແນວໃດໃຫ້ກິນໄດ້ກະ ເມຍເຮັດແນວໃດໃຫ້ກິນກະຄືກິນຫັ້ນນະ ຊິເປັນຄົນແບບງ່າຍໆເນາະພີ່ນ້ອງເນາະ ເປັນຄົນທີ່ແບບບໍ່ແບບເລື່ອງມາກອີ່ຫຍັງເລີຍຫັ້ນນະ ນີ້ແຫຼະພີ່ນ້ອງ ອັນນີ້ກໍຄືເງິນພໍ່ແພັດຕີ້ເດີ ການເຮັດງານຢູ່ປະເທດລາວນີ້ກະ ຖ້າຫາກວ່າໄປເຮັດຮັບຈ້າງທົ່ວໄປກໍຊິໄດ້ເດືອນໜຶ່ງກໍປະມານ 2 ລ້ານ 2 ລ້ານກໍປະມານ 3000 ກວ່າບາດ 4000 ເນາະພີ່ນ້ອງ ເດືອນໜຶ່ງ ແຕ່ພໍ່ແພັດຕີ້ນີ້ກໍເຮັດງານຄັ້ງນີ້ກໍປະມານ 3 ອາທິດເນາະພີ່ນ້ອງ ກໍໄດ້ປະມານ 4900 ບາດເນາະ ຕີໄປວ່າ 5000 ຫັ້ນແຫຼະ ກໍຄືແບບວ່າ ຖ້າຫາກວ່າເຮົາໄປຮັບຈ້າງທົ່ວໄປ ເຮົາກໍຄ່ອນຂ້າງຊິໄດ້ໜ້ອຍ ແລ້ວກໍເວລາເຮົາກໍຊິໄປຢູ່ກັບງານເນາະ ສ່ວນພໍ່ແພັດຕີ້ນີ້ກໍເພິ່ນກໍມີເວລາຢູ່ກັບຄອບຄົວເນາະ ໃນຄວາມຮູ້ສຶກຂອງພໍ່ສາວຫຼ້ານະວ່າ ລະຫວ່າງມາຢູ່ລາວນີ້ ກັບມາຢູ່ລາວ ໄປເປັນຄົນຮັບ ໄປຮັບຈ້າງເຂົາເຈົ້ານີ້ຫາ ຍັງບໍ່ທັນຄິດຢາກໄປເປັນຄົນຮັບຈ້າງເນາະ ຢາກເຮັດງານແບບກອກໆແກກໆໃນອັນຄອບຄົວໄປກ່ອນເນາະ ຖ້າຫາກວ່າເບິດງານຢູ່ໃນຄອບຄົວແລ້ວ ຈັ່ງຄ່ອຍວ່າກັນເລື່ອງໄປເປັນລູກຈ້າງເນາະພີ່ນ້ອງ ເພາະວ່າຄ່າແຮງຢູ່ຝັ່ງລາວຄ່ອນຂ້າງທີ່ຖືກເນາະ ກໍເລີຍວ່າຖ້າຫາກວ່າເຮົາເຮັດແບບນີ້ຫາ ເຮົາສາມາດແບບວ່າເຮັດໃຫ້ແລ້ວໄວ ເຮົາກໍສາມາດໄປງານອື່ນໄດ້ຫັ້ນນະ ຄືຢ່າງງານກໍ່ສ້າງນີ້ມັນກໍມີຫຼາຍເນາະພີ່ນ້ອງ ແຮ່ງຄົນທີ່ມີແບບວ່າຝີມືຫັ້ນນະ ກ່ຽວກັບງານກໍ່ສ້າງນີ້ຫາ ໄດ້ເງິນດີເດ້ພີ່ນ້ອງ ຢູ່ບ້ານສາວຫຼ້ານະ ແຕ່ພໍ່ແພັດຕີ້ເພິ່ນກໍຍັງເປັນແບບມືໃໝ່ຢູ່ຫັ້ນນະ ນະຕອນນີ້ເພິ່ນກໍແບບເກັບກ່ຽວປະສົບການໄປກ່ອນເນາະ ຄືຢ່າງເພິ່ນແບ່ງໃຫ້ນີ້ກໍ ສາວຫຼ້າກໍໂອເຄເດ້ ເພາະວ່າພໍ່ແພັດຕີ້ຍັງບໍ່ແມ່ນຊ່າງທີ່ມືອາຊີບເນາະພີ່ນ້ອງເນາະ ຄືຢ່າງແບ່ງກັນນີ້ກໍຊິມີຄົນທີ່ແບບໄດ້ຫຼາຍກວ່າກັນນິດໜ້ອຍເນາະ ຄົນທີ່ເຂົາເຈົ້າແບບວ່າມີປະສົບການ ເຂົາເຈົ້າກໍຊິໄດ້ຫຼາຍກວ່ານິດໜ້ອຍ ກໍບໍ່ເປັນຫຍັງເນາະພີ່ນ້ອງເນາະ ກໍຖືວ່າພໍ່ແພັດຕີ້ກໍເປັນມືໃໝ່ ແລ້ວກໍເກັບກ່ຽວປະສົບການໄປເນາະ ເພາະວ່າຄວາມຫວັງຂອງເຮົາ ເຮົາກໍບໍ່ໄດ້ຢາກໄປເປັນແບບລູກຈ້າງລາຍເດືອນຫັ້ນນະ ຢາກເຮັດແບບນີ້ເພາະເຮົາສະບາຍໃຈເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍມາໃຫ້ພີ່ນ້ອງເບິ່ງເນາະ ນີ້ກໍຄືເປັນເງິນຄ່າແຮງຂອງພໍ່ແພັດຕີ້ ຖ້າຫາກວ່າຄິດເປັນເງິນບາດກໍປະມານ 5000 ບາດເນາະ ຄິດເປັນເງິນກີບກໍປະມານ 3,100,000 ກີບເດີພີ່ນ້ອງ ກໍບໍ່ພໍຊິໄດ້ເກັບໄດ້ກຳດອກພີ່ນ້ອງ ກໍພໍໄດ້ແຕ່ຊື້ພິກຊື້ເກືອເນາະ ເພາະສາວຫຼ້າຄິດວ່າມາເຮັດງານຢູ່ລາວນີ້ຫາ ຢ່າຫວັງເກັບ ໃຫ້ຫວັງພໍແຕ່ຊື້ຢູ່ຊື້ກິນ ໂດຍທີ່ບໍ່ເດືອດຮ້ອນເງິນເກົ່າກໍດີແລ້ວເນາະພີ່ນ້ອງ ຖ້າຫາກວ່າເຮົາໄດ້ຫຼາຍເຮົາກໍເກັບເນາະພີ່ນ້ອງເນາະ ຄືທີ່ຜ່ານມາສາວຫຼ້າກໍເກັບກໍຄ່ອນຂ້າງທີ່ໄດ້ຢູ່ເດ້ ແຕ່ມັນບໍ່ໄດ້ເປັນກອບເປັນກຳຄືຢູ່ຝັ່ງໄທເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ. ດຽວຊິຫາວ່າບໍ່ໄດ້ຈັບ ດຽວຊິຫາວ່າຫາເງິນມາກໍບໍ່ໄດ້ນັບຮອດເງິນວ່າຊັ້ນ. ໃຫ້ນັບເລີຍເດີນີ້. ໄດ້ເທົ່າໃດ? 14 ໄດ້ລ້ານສີ່ພີ່ນ້ອງ. ລວມໆກໍ 5000 ເນາະພີ່ນ້ອງເນາະ ຖ້າຫາກຄິດເປັນເງິນບາດກໍໄດ້ ເພາະວ່າມັນໄດ້ສອງລອບເດ້. ເອົາແລ້ວເນາະ ສ່ຳນີ້ ໄປຊື້ M100 ເພິ່ນຊື້ M100. ໃຫ້ເບິ່ງດູ. ນີ້ ນ້ຳພັກນ້ຳແລງເນາະ. ເຮັດມາເກືອບເດືອນ 3 ອາທິດ 3 ອາທິດກວ່າ. ເຮົາກໍໄດ້ຈັບເງິນບໍ່? ຈັບເງິນ ເປີດໄປລອບໜຶ່ງຫາຍກ້ຽງເລີຍ. ເອົາມາໃຫ້ເຈ້ເໝືອນເດີມ. ໄດ້ແຕ່ຈັບຫັ້ນແຫຼະພີ່ນ້ອງ ຄົນທີ່ຈ່າຍຄືສາວຫຼ້ານີ້ແຫຼະ. ນີ້ ໃຫ້ຈັບແລ້ວ ດຽວຊິຫາວ່າບໍ່ໄດ້ຈັບເງິນຈັບຄຳ. ເດ້.